ພີ່ນ້ອງ ມື້ວານນີ້ມາເບິ່ງ ຍັງບໍ່ທັນລົ້ມ ມາເບິ່ງມື້ນີ້ເບິດເລີຍ ໄຮ່ນາໄຮ່ນີ້ ລົ້ມເບິດເລີຍ. ຝົນກໍຕົກ ຝົນຕົກລິນ ເຂົ້າກໍສຸກ ລົ້ມໃສ່ນ້ຳໝົດ. ບໍ່ໄດ້ກິນເຂົ້າແລ້ວປີນີ້ ພີ່ນ້ອງເອີຍ ເປັນແບບນີ້ຄືຊິ ນີ້ ຢູ່ກັບນ້ຳພຸ້ນ ພິລຶກພິລ່ຳເຂົ້າ. ທາງກາງຫັ້ນເປັນເດີ່ນເລີຍ ຝົນຕົກລິນໃສ່ນ້ອງ. ຊິໄດ້ກິນຢູ່ບໍ່ໄດ້ເຂົ້າປີນີ້ ເປັນແນວນີ້ ໃສ່ໂຕ່ງ ໂຕ່ງກໍຫຼຸດໄດ້ປາຕົວດຽວ. ໝຸ່ນເບິດເລີຍ ເຂົ້າເປັນປາ. ຝົນຕົກລິນໄດ໋ພີ່ນ້ອງ ມື້ນີ້ຕົກລິນແຕ່ມື້ຄືນນີ້. ໂອ້ ອາຍຝົນ ໂອ້ ຝົນຕົກ ຝົນຕົກຢູ່ ເມກຝົນ. ເຈົ້າກໍຖ່າຍເອີຍ ຝົນຕົກ ຖ່າຍພີ່ໃຫ້ນ້ອງເບິ່ງ ໃຫ້ FC ທັງຫຼາຍເບິ່ງເນາະ. ຜູ້ໃດບໍ່ຢາກເບິ່ງກໍເລື່ອນຜ່ານພີ່ນ້ອງ ຜູ້ໃດເບິ່ງກໍເບິ່ງ. ນີ້ແຫຼະບັນຍາກາດບ້ານນອກຄອກນາ ເຂົ້ານາເຮົາສຸກແລ້ວ ນ້ຳກໍຖ້ວມບາດນີ້. ເປັນຈັ່ງໃດນີ້ ຊິໄດ້ກິນເຂົ້າກິນນ້ຳນຳເພິ່ນຢູ່ບໍ່ພີ່ນ້ອງເອີຍ? ຝົນຕົກລິນພໍດີ 4-5 ມື້ລຽນຕິດເລີຍ ບໍ່ກວ່າພີ່ນ້ອງເອີຍ. ຕົກຈົນນ້ຳຖ້ວມ. ໜ້າໄຮ່ນີ້ບໍ່ເປັນຕາເອົາ ໃສ່ໂຕ່ງກໍນ້ຳໄຫຼ ໂຕ່ງກໍເຂົາລັກເປັ່ງ ເຂົາລັກປ່ອຍກົ້ນ. ໂອ້ ເທປາກໍຖືກຄຸເນາະ. ໄປເບິ່ງທາງໂຕ່ງທາງນະຄອນ ເຮັດຂອງຂ້ອຍເບິດ ເຂົາປ່ອຍກົ້ນ. ໂອ້ ຝົນຕົກ ຕົກໃສ່ໂທລະສັບ ຢາກເບິດເລີຍພີ່ນ້ອງ ໂທລະສັບຖ່າຍເພື່ອ FC ເຮົາເນາະ ເພື່ອພີ່ນ້ອງຫຼາຍຄູ່ຫຼາຍຄົນເບິ່ງ. ຝົນຕົກກໍຖ່າຍໄດ້ພີ່ນ້ອງເອີຍ ຖ່າຍເພື່ອພີ່ເພື່ອນ້ອງແຫຼະ ພີ່ນ້ອງເບິ່ງບັນຍາກາດບ້ານເຮົາ. ໂທລະສັບປຽກກໍບໍ່ສົນ. ນ້ຳລົ້ນກັນແທ້ນາເລີຍ. ບ້ານໃຜເປັນຄືບ້ານຂ້ອຍ ຂ້ອຍກໍເມັ້ນມາບອກໃຫ້ເດີ ບ້ານຜູ້ໃດນ້ຳຖ້ວມ. ໄປເບິ່ງໂຕ່ງກ່ອນພີ່ນ້ອງ. ແຄ່ໜ້າກໍຫົວປຶງ ຫົວຫາບ ເດັກນ້ອຍມາລັກເປັ່ງກົ້ນໂຕ່ງ ເຫັນຕັດມືຖິ້ມນະພີ່ນ້ອງເນາະ ຈັ່ງໄລ່ນະ ເພາະວ່າໃສ່ແຕ່ຫົນທາງ ຫ້ອງນ້ຳຂ້ອຍ ທາງໃສ່ໂຕ່ງບໍ່ນີ້. ມັນບໍ່ຖືກພີ່ນ້ອງ ຈັກຄຳວ່າລັກເປັ່ງກົ້ນ ນີ້ເຮົາ ຍັງບໍ່ທັນຖືກຊ້ຳ ນີ້ ນີ້.